ມັກຂ້າມລົດໃຫຍ່ຢູ່ລາວໃຕ້ພີ່ນ້ອງເນາະ ເມືອງໂຂງແຂວງຈຳປາສັກພີ່ນ້ອງເນາະ. ເພິ່ນກຳລັງຊິເອົາລົດຂ້າມມາເນາະ. ອັນນີ້ຄືລົດກຳນັນເນາະພີ່ນ້ອງເນາະ ເພິ່ນເອົາຈັກລົດໄຖເຮັດເນາະ. ນີ້ ເພິ່ນຊິຂຶ້ນທ່ານີ້ເນາະ ຂຶ້ນມາຂ້າມມາດອນເນາະພີ່ນ້ອງເນາະ. ຂ້າມມາດອນພີ້ເນາະ. ເບິ່ງເດັກນ້ອຍຫຼິ້ນນ້ຳພີ່ນ້ອງເນາະ. ນີ້ ບັນຍາກາດເດີເບິ່ງເດີ ບ່າວໄກ່ຖ່າຍທຳມະຊາດເບິ່ງເດີ ຄວາມອຸດົມສົມບູນເນາະ. ຍັງຕົ້ນໄມ້ຍັງຫຼາຍຢູ່ເນາະ. ຕົ້ນໄມ້ກໍຍັງຫຼາຍ ກໍຍັງຫຼາຍຢູ່ເນາະ. ບ້ານນັ້ນເປັນພູເຂົາ ບ້ານບ່າວແກະເດີພີ່ນ້ອງເດີ. ບ້ານນັ້ນເປັນດອນໂຂງເນາະ ຫຼືວ່າເມືອງແສນ ເມືອງໂຂງ ແຂວງຈຳປາສັກເນາະ. ເບິ່ງພີ່ນ້ອງ ປູປານານ້ຳມັນຍັງຫຼາຍເດີພີ່ນ້ອງ. ເບິ່ງສອງມື້ກ່ອນນີ້ປາຖືກມອງຫຼາຍເນາະພີ່ນ້ອງ. ໄດ້ຜູ້ໜຶ່ງ 20-30 ໂລເນາະ ປາປາກ ປາຕາອີ ປາຫຍັງເນາະ. ທຳມະຊາດເນາະ. ບ້ານນີ້ກໍເປັນວັດເນາະພີ່ນ້ອງເນາະ. ນີ້ກໍເປັນວັດເນາະ. ນີ້ ບ່າວແກະມາຂາຍຂອງກໍເຫຼືອແຕ່ຜັກເນາະມື້ນີ້ເນາະ ເຫຼືອແຕ່ຜັກໜ້ອຍໜຶ່ງເນາະ. ນີ້ວັດຮີທາດພີ່ນ້ອງ ເອີ້ນວັດຮີທາດເນາະ. ວັດໃຫຍ່ຢູ່ເດ້ພີ່ນ້ອງ. ສຸດພຸ້ນເດ້ວັດ. ອັນລົດເພິ່ນຖ້າຂ້າມເນາະ ເພິ່ນຖ້າຂ້າມບັກຢູ່ພີ່ນ້ອງ ເພິ່ນເອົາເຂົ້າໄປສົ່ງເນາະ ຊື້ເຂົ້າໄປສົ່ງພີ່ນ້ອງ. ວັດນັ້ນກໍ ທາງນັ້ນກໍມີວັດຄືກັນເນາະ ມັນວັດ ວັດຫຍັງເນາະ ວັດພູເຂົາແກ້ວເນາະ ວັດພູເນາະ. ຝັ່ງນັ້ນກໍເປັນເກາະເປັນດອນເປັນນັ້ນແຫຼະ. ບາງຄົນເຂົາກໍມຸດຍິງປວກຍິງປາເນາະ ຢູ່ນະ ປາຫຼາຍຢູ່ເດ້ ປາເພຍບໍ່ ປາ ມີທຸກປາເລີຍພີ່ນ້ອງ ປາແມ່ນ້ຳໂຂງເນາະ. ນ້ຳໂຂງນ້ຳມູນຄ້າຍໆກັນ. ມັນຊິແລ່ນຂຶ້ນເດີພີ່ນ້ອງເດີ ລົດມັນຊິແລ່ນຂຶ້ນບັກເນາະ. ສຽງລົດເນາະ ໃສ່ຈັກລົດໄຖພີ່ນ້ອງ. ຜູ້ຍິງເດ້ຄັບພີ່ນ້ອງ ລູກສາວລາວຂັບເນາະພີ່ນ້ອງເນາະ. ໃສ່ໂສ້ລອກເນາະ. ເພິ່ນແປງໄປນຳພີ່ນ້ອງເນາະ ເພິ່ນແປງໄປນຳ ອັນນີ້ໄປນຳ. ໂອ້ ຊິແລ່ນຂຶ້ນພີ່ນ້ອງ. ໂອ້ ດຶງເຂົ້າມາອີກເນາະ ຫ່າງຫຼາຍ ເພາະຢ້ານມັນລົ້ມເນາະ. ເອົາ ກໍຂອບຄຸນສູ່ຜູ້ທຸກຄົນທີ່ເຂົ້າມາຮັບຊົມເນາະ. ບ່າວແກະກໍບໍ່ມີຫຍັງຫຼາຍພີ່ນ້ອງເນາະ ພາເບິ່ງທຳມະຊາດບ້ານເຮົາເດີພີ່ນ້ອງເອີຍ. ເອົາ ສະບາຍດີພີ່ນ້ອງ ສະບາຍດີ.